ຮັດຫຍັງສູ? ເບິ່ງ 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 ໄດ້ແລ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນພາຍໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ໄພລິນຄົນຫາກິນທຸກຄົນເນາະ. ເອົ້າ ຖືວ່າເຮົາມາໃຊ້ຊີວິດຢູ່ຖຽງນານ້ອຍເຮົານີ້ກໍຄືນໜຶ່ງແລ້ວທຸກຄົນ. ກໍໃຄແນ່ແຕ່ວ່າໝານເນາະ ໝານບັກເວີນ້ອຍ ແລ້ວກໍແລ່ນຕົວໜຶ່ງມື້ວານນີ້. ເອົ້າ ມື້ນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິຍ້າຍທັບທຸກຄົນ ຍ້າຍທັບພຸ້ນແຫຼະ ໄປຖ້ຳລຶກລັບ ຖ້ຳຝຣັ່ງທຸກຄົນເນາະ. ຕອນນີ້ກໍອາກາດເຢັນດີຂະໜາດທຸກຄົນ ເພາະວ່າມື້ຄືນນີ້ຝົນກໍຕົກ ແຕ່ວ່າມັນກໍຕົກບໍ່ແຮງດອກ ແຕ່ວ່າມັນກໍພໍຊຸ່ມນະ. ຖືວ່າຖ້າວ່າມັນແດດມື້ນີ້ກໍ ຂົ້ວແມງກາກນີ້ ໜ້າຈະລົງດີນະ. ມາເບິ່ງໝາກແຕງໝາກຖົ່ວປູກໄວ້ກ່ອນທຸກຄົນ. ນີ້ ນີ້ ເກີດເບິດເດ້ໝາກຖົ່ວນະ. ສ່ວນໝາກແຕງນີ້ກະຍັງບໍ່ຄ່ອຍເກີດປານໃດ ໝາກແຕງນີ້. ນີ້ ຕົ້ນນາຍພານປູກຫັ້ນຍາວເດ້ ປະມານຄືບໜຶ່ງເບິດແຫຼະ. ສ່ວນເກີດໃໝ່ນີ້ກະຄືພານມອງ ແລະກະແມ່ທັບກຸ້ງນະ ເພິ່ນປູກມ້ຽນເນາະ. ນີ້ ຄືແຖວຕົວນີ້ກະພານມອງປູກ ແຖວຕົວນີ້ ແຖວໄຟໄໝ້ວ່າຊັ້ນຊະ ແຖວໄຟໄໝ້ນີ້ ພານມອງປູກ. ອາກາດມື້ນີ້ຈັກຊິແດດບໍ່ແດດທຸກຄົນ. ໂອ້ ຖືວ່າຂຶ້ນມາກໍຝົນຕ້ອນຮັບພໍດີເລີຍ. ມື້ກ່ອນນະຝົນບໍ່ຕົກນະ ມື້ກ່ອນ. ຖືວ່າເຮົາມາມື້ວານນີ້ ຂີ້ດິນນີ້ແຫ້ງເບິດ ຂີ້ດິນນີ້ ກໍຄືທຸກຄົນເຫັນເນາະ ໄປຂົ້ວວານນີ້ ກໍຈົນບໍ່ພໍອີ່ຫຍັງ ກໍໃຄແນ່ແຕ່ວ່ານ້ອງໝາເຮົາໄລ່ບັກເວີນ້ອຍຫັ້ນແຫຼະ. ໝໍ້ເຂົ້າໝໍ້ນ້ຳສຸກແລ້ວກໍເຮັດກັບເຂົ້າກ່ອນທຸກຄົນ ບັດນີ້ ນີ້ເຂົ້າເຮົາ ມັນເປັນມ້ວນໂຕເຂົາເຮັດ ແກງແລ່ນ ທີ່ພານມອງຂົ້ວໄວ້ແຕ່ມື້ຄືນນີ້ພຸ້ນແຫຼະ. ກິນແລ້ວກໍຊິເດີນທາງຕໍ່. ເຈົ້າຜ່າບໍ່? ໄມ້ ຜ່າ ເອີ ຜ່າແລ້ວກໍ ເອົາ ໃສ່ແຈ່ວໄປເລີຍ ພິກ ພິກປົ່ນເລີຍ ໃສ່ ແກງແບບທັນສະໄໝ ແບບຟ້າວກິນຟ້າວໄປ ຟ້າວອີ່ມ ຟ້າວແລ້ວ. ຊູລົດ ແປ້ງນົວ ບໍ່ໄດ້ໃສ່ສົມທຸກຄົນ. ເບິ່ງ ຊີມເບິ່ງກ່ອນ ແກງບໍ່ມີຜັກມີໝີ່ເລີຍ. ເອົ້າ ຫຼືວ່າແກງອັນສົດໆເລີຍ ກະຊິດີກວ່າປີ້ງຢູ່ຈັກໜ່ອຍທຸກຄົນ. ເອົາ ແຊບເລີຍທຸກຄົນ. ແຕ່ວ່າຖ້າທີມງານເຮົາ ທີມງານ ກະກຽມອາວຸດ ແຕ່ລະຄົນນີ້ ໂອ້ຍ ແຕ່ເຊົ້າມານີ້ຖືອາວຸດຜູ້ລະອັນ ຜູ້ລະອັນ ກຽມ. ອຸ່ນ ແກງເລີຍເປັນຫຍັງ? ຕົ້ມໝູທີ່ເຮົາຕົ້ມມື້ຄືນນີ້ ນີ້ ແຕ່ວ່າມັນກໍຍັງບໍ່ຫຼາຍເນາະ. ໃສ່ແລ້ວບໍ່? ຕົ້ມໝູ ກັບເຂົ້າເຮົາກະແກງແລ່ນ ຕົ້ມໝູມື້ຄືນນີ້. ເອົາ ກິນໄດ໋ ກິນກ່ອນໄປ ຈັ່ງຊິໄດ້ມີແຮງຍ່າງ. ໂອ້ ເບິ່ງກະມັນເປັນມັດໆ. ໄດ້ເມຍໃໝ່ຂີ້ຄຸຍເດີນີ້ ໄດ້ເມຍໃໝ່. ວ້າວ ໄດ້ເມຍໃໝ່ໃຜຊິປາກເນາະ. ຈັ່ງໃດກໍຈັດໃຫ້ເດີ. ແຕ່ງຫຼາຍປານໃດ? ແຕ່ງຫຼາຍປານໃດ? ໂອ້ຍ ແຕ່ງແພງແລ້ວເວົ້າເມຍໃໝ່. ອໍ ນີ້ວ່າແກງແລ່ນ ຄັນແກງເຕົ່າແຮ່ງແຊບກວ່ານີ້ ແກງເຕົ່າ. ໂອ້ ບໍ່ແພ້ຫອຍໄດ້ໝາກຈູບເວີຍ. ແພ້ຫອຍບໍ່ແຊບກວ່າແກງເຕົ່າແກງແລ່ນ. ຈູບຂະໜາດຫອຍນີ້. ໂອ້ຍ ຈູບນີ້ວ່າ ຂະໜາດງູຍັງໄຕ່ນຳຫອຍເລີຍເນາະ. ແມ່ນແຫຼະ. ຈົວະ ຈົວະໄປສຽງຈູບເນາະ. ໂອ້ຍ ຂາກ້ອງຫັກເລີຍ. ໃຜມອງ ລົດຈູບຫອຍຍັງບໍ່ພໍເລີຍ. ເຄີຍເຫັນແຕ່ວ່າໄກ່ ໄກ່ມັນຍັງກະຕາກ. ມາ ບາດນີ້ໄດ້ເວລາເດີນທາງຕໍ່ແລ້ວທຸກຄົນ. ພຸ້ນແຫຼະ ເຮົາກະຊິເດີນທາງຂົ້ວໄປລານຝຣັ່ງ ຫຼືວ່າຖ້ຳຝຣັ່ງທຸກຄົນເນາະ. ພານ້ອງໝາເຮົາອອກຂົ້ວໄປເລີຍ ເພາະວ່າເຮົາກະຊິໄປພັກຢູ່ຖ້ຳຝຣັ່ງນະ. ຫຼືວ່າທີມງານເຮົາເຈັດຄົນ ນ້ອງໝາເຈັດໂຕ ລວມແລ້ວ 14 ຊີວິດ. ໄປລຸ້ນກັນວ່າເຮົາຊິໝານຫຍັງແດ່ເນາະ ລອບນີ້. ປົກກະຕິນີ້ໂພນແຖວນີ້ກະເຫັດເຜາະນີ້ຈະອອກຫຼາຍເດ້ທຸກຄົນ ຖືວ່າປີນີ້ບໍ່ຄ່ອຍເຫັນນະ ປີນີ້ ຄິດວ່າມັນບໍ່ອອກດອກທຸກຄົນ. ພຸ້ນ ນ້ອງໝາເຮົາເຂົ້າໃນເບິດເດ້. ສາມເທື່ອປຸກກັນ ພວກຈະປຸກເຮືອນ ກໍບໍ່ເຫັນໃຜອອກໄປ. ກົບກໍຄືວ່າ ໄດ້ຈັກໃຜວ່າກົບຮ້ອງອອບໆໆ. ແມ່ນພັນມອງຫັ້ນແຫຼະ ກົບຮ້ອງອອບໆຫັ້ນແຫຼະ. ແຕ່ກໍຂຶ້ນໄປດ້ານນັ້ນແຕ່ເກັບໝູ່ຫີນອະໄລ. ໄປ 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 ສຸເພຍ ກວ່າເລີຍ. ນີ້ ເຈົ້າບໍ່ທັນທຳຜົນງານຫຍັງເລີຍ. ໄປ ຕູບໄປ. ອອກຂ້າງລານນີ້ກະ ສັ່ງແຕ່ມັນຂວດແຫຍ່ນະທຸກຄົນ ແຫຍ່ມັນຫຼາຍຢູ່ຂ້າງລານ. ແມ່ນແລ້ວ ຂຶ້ນແລ້ວ ຂຶ້ນແລ້ວ ພຸ້ນ ຂຶ້ນແລ້ວ ໂຕໃດເດ? ໂອ້ຍ ພຸ້ນ ບັກທອງເຫຼືອງ ບັກທອງເຫຼືອງ ແມ່ນບໍ່? ພຸ້ນ ໂກນ ເຂົ້າໂກນບໍ່? ຫັ້ນເດ ໂອ້ ເອົ້າ ຖືວ່ານ້ອງໝາເຮົາໄລ່ຂຶ້ນແລ້ວທຸກຄົນ. ໂອ້ຍ ເບິ່ງ ກະຊິໂກນຄືວ່າແທ້ນີ້ ນີ້ເຂົ້າໂກນດຸ່ມນີ້ ນີ້ໂກນບັກໃຫຍ່ເດີ ໄອ້ໂກນເຮືອນມັນນີ້. ໂອ້ຍ ນີ້ ໂອ້ຍ ມັນກັດ ມັນໄລ່ບໍ່ທັນ. ໂອ້ຍ ເອົ້າ ໂກນກະຊິບໍ່ເລິກດອກນີ້ ອູດເອົາກະໄດ້. ເຫັນບໍ່? ໂກນມັນບໍ່ໃຫຍ່ນະ ຍັງວ່າ ໂກນມັນບໍ່ເລິກ. ຈະເອົາໄຟເຍືອງບໍ່ນາຍພານ? ເອົາ ທາງອອກ ທາງອອກ ເພື່ອເຮົາຊິໄດ້ມີບ່ອນວາງພື້ນ. ຖືວ່າໂກນໂຕນີ້ນີ້ ມີທີມງານອື່ນອູດໄດ້ເດ້ ແຕ່ວ່າມັນກະຊິເປັນແດນໂຕໃໝ່ເນາະ. ເພາະອັນນີ້ຄືມາໃຫຍ່ແທ້ ສ່ຳເບ 40 ພຸ້ນເດ້. ເອົາ ເພິ່ນຊິໃຫ້ເຮົາຢູ່ດອກແດນໂຕນີ້ ເພາະວ່າພໍໄດ້ກິນເພນ. ເບິ່ງຄົນເຮົາຕີສ່ຳຕາມົດນີ້. ໂອ້ຍ ທີມງານເຮົາຈັກໜ້ອຍໄມ້ທາງຕາກັນ ມາພໍດີປຸບປັບ. ຢ່າໃຫ້ມັນກາຍເດີເຮີ້ຍ ສາມສີ່ຄົນຢູ່ຫັ້ນ ມັນອອກມາກໍປັບໂລດ. ຄຸບບໍ່ນັ້ນ ຄຸບເທິງໄຟໂລດ ຈີ່ອອກມາເລີຍເລີຍ. ໂຊເຟຍມັນກັດຢູ່. ໄຟຕ້ອງຂຶ້ນຮອດມັນເນາະ. ແມ່ນ. ເອີ ໄຟມັນຕ້ອງຂຶ້ນຢູ່ແລ້ວ ມັນຢູ່ໃນໂກນມັນ. ມີແຕ່ວ່າເບິດຊຸດນີ້ແລ້ວກໍ ເฮ้ ໄມ້ຕົກ ໄມ້ຕົກ. ເບິດຊຸດນີ້ກໍເອົາຊຸດໜ້າເຂົ້າອີກ. ມັນຕາຍຄາໂກນ ມັນກໍຕົກລົງມາເອງດອກ. ແມ່ນບໍ່? ໂອ້ຍ ໂອ້ຍ ຊິໄປຕົກ ຕົກ ຕົກ ຄົນນ້ອຍ. ໂອ້ຍ ຄັນວ່າມັນໝູນໄປຄັກໆ ກໍບໍ່ລົງໄດ໋ບາງເທື່ອ. ບໍ່ລົງ. ຂ້ອຍເບິ່ງແລ່ນຢູ່ ບໍ່ລົງ. ເອົາຫົວຊຸບເຂົ້າໄປເລີຍ. ເພາະວ່າຍັງອີກ 10 ນາທີອອກ. ນັບແຕ່ 100 ເຖິງ 0 ອອກໂລດ. ນັບແຕ່ 100 ເຖິງ 0 ຄື 10 ນາທີ. ແຮງໄວກວ່າ 10 ນາທີໄດ໋ເນາະ. ນີ້ ນັບມັນຄາວດຽວເດ້ ນັບ 100 ມັນກໍນາທີໜຶ່ງ. ດຽວນີ້ ເທົ່າໃດນະ? 11 ໂມງ 7 ນາທີ. ເອົ້າ ສ່ຳປານນັ້ນ ປານນັ້ນບໍ່ເວລາ. ຄຸຍແລ້ວ ມັນອອກມາກໍປີ້ງກິນເຂົ້າເລີຍ ຫາບ່ອນນ້ຳບ່ອນຫຍັງເລີຍ ກ້ອຍແຈ່ວຂຶ້ນ. ເບິ່ງທີມງານເຮົາແຕ່ລະຄົນນັ່ງເຝົ້າ ນັ່ງເຝົ້າແລ່ນອອກຈາກໂກນ. ເອົ້າ ຈັ່ງໃດເອີຍ ມີສິດຢູ່ບໍ່? ຄືໄດ້ຈ້ຳແຈ່ວ. ບ່າວສັນຍາເພິ່ນກໍຊິເອົາໄມ້ແຍ່ເບິ່ງ ເພາະວ່າເຮົາເບິດພື້ນສອງງວດແລ້ວນີ້ ຍັງບໍ່ທັນເຫັນອອກມາເນາະ. ຕັດໄມ້ເບິ່ງ ໄມ້ແຍ່ຫັ້ນ. ເອົາອ່ອນໆເນາະ. ແຍ່ໆໆ ພຸ້ນ ຜູ້ຍິງກໍຍັງບໍ່ທັນໄດ້ຢູ່. ຜູ້ຍິງ. ບໍ່ອອກຊ້ຳທຸກຄົນເອີຍ. ໂອ້ ວ່າຊິໄດ້ພາເຂົ້າທ່ຽງ. ໄປ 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 ຫາໂຕໃໝ່ ຫາໂຕໃໝ່. ນີ້ຖືວ່າບໍ່ໄດ້ແລ້ວແຫຼະ ອູດກໍບໍ່ອອກ ໂກນຕັນ ໂກນບໍ່ລ່ວງ. ຖ້າວ່າໂກນລ່ວງມັນຈະອອກນະ. ໄປ ໄປ ໄປ. ຫາໃໝ່ ຫາໃໝ່ ຫາກັບເຂົ້າເພນເດ້. ນ້ອງໝາເຮົາກໍໄປຊອກແລ້ວບັດນີ້. ຍັງຕົວໃດນີ້? ໂອ້ຍ ໂຊເຟຍ ຫຼືໄປໃສບັດນີ້? ລໍຖ້າທີມງານເຮົາກ່ອນ ທີມງານເຮົາຍັງບໍ່ທັນມາທຸກຄົນ. ຈັກເພິ່ນໄປທາງໃດ ນຶກວ່າເພິ່ນຂຶ້ນມາທາງລານ ມາບໍ່ເຫັນເພິ່ນຊ້ຳ. ບໍ່ທັນພໍ້ອີ່ຫຍັງຕອນນີ້ ເວລາກໍ 12 ໂມງແລ້ວ. ໄປ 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 ທີມງານເຮົາມາແລ້ວ ໄປຕໍ່ທຸກຄົນບາດນີ້. ໄປຍ່າງ ໄປຍ່າງ. ຕອນນີ້ຖືວ່າຕາເວັນນີ້ກໍທ່ຽງແລ້ວ ຖືວ່າແລນມັນກໍຂຶ້ນເບິດແລ້ວທຸກຄົນເອີຍ. ມີແຕ່ວ່າເຮົາຊິຍ່າງເລັ່ງໃສ່ທັບເຮົາເລີຍນະ. ມື້ແລງພຸ້ນແຫຼະຈັ່ງຊິອອກຄົວອີກທີໜຶ່ງ. ມື້ແລງແລ້ວ ຈະມາຂ້າມມາແນວນັ້ນ. ໄປເອົາໄວໆ ເອົາໄວໆ. ລາຍຄາບມາ. ຄາບມາໃຫ້. ໄປ ບາດນີ້ ຫຼັງຈາກກິນນ້ຳແລ້ວ ໄປຕໍ່ບາດນີ້ທຸກຄົນ. ພຸ້ນແຫຼະ ເຮົາກໍຊິຂຶ້ນຫຼັງພະລັງ. ຕອນນີ້ກໍ 12 ໂມງປາຍແລ້ວຕອນນີ້. ຕອນນີ້ເຮົາກໍມາຮອດຖ້ຳທີ່ເຮົາຊິພັກແລ້ວທຸກຄົນ. ນີ້ແຫຼະ ເຮົາຊິພາທີມງານເຮົາພັກຢູ່ຖ້ຳໂຕນີ້ ຫຼືວ່າຖ້ຳພະລັງ. ນີ້ແຫຼະ ເຮົາຊິໃຊ້ຊີວິດຢູ່ນີ້. ຍັງບໍ່ຮູ້ວ່າຊິໃຊ້ຊີວິດຈັກຄືນນະ ເພາະວ່າທີມງານເຮົາມາເຈັດຄົນເນາະ. ພຸ້ນແຫຼະ ຈົນສຳພາລະເຮົາເບິດພຸ້ນ ຈັ່ງຊິພາທີມງານກັບ. ຕົກໃສ່ຫົວບັກທົງເຫຼືອງ ພໍດີລຽບຮ້ອຍ ປັ່ນເຂົ້າຈີ່ບ່າວເດືອນ. ມັນສວກກັບ ອີກແມ່ເປົາປັ່ນໜຶ່ງເຮີ້ຍ. ໂອ້ ບໍ່ມີໃບໄມ້ກິນເຂົ້າ. ເວົ້າເລື່ອງຈີ່ເຂົ້າຢູ່ປ່ານີ້ ຫ້ວຍ ເຈັດຄົນຕ້ອງໃຫ້ມັນຄົບເບິດເຈັດໃດ໋. ຄັນບໍ່ຄົບນີ້ຫ້ຳໂປ່ງໄດ໋ ຈີ່ເຂົ້າບໍ່ຄົບກັນ. ບັກທົງເຫຼືອງເດ້ ມັນຊິໄຕ່ຊິດເໜືອ ຊິດເໜືອຊິດໃຕ້ ຢ້ານມັນແລ່ນໄກນ້ຳຕິວ ບໍ່ແມ່ນຫຍັງດອກ ໄປຈຸບໃສ່ນ້ຳຕິວ. ໂອ້ ເຫັນວ່າມັນຮ້ອງຫຼາຍເທື່ອແລ້ວຂຶ້ນມາ. ໄປ ບາດນີ້ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເດີນທາງຕໍ່ນະ. ພຸ້ນແຫຼະ ເຮົາກະຊິອອກຄົວ ຄົວແລ້ວກະຕອນກັບກະຊິເອົາໝໍ້ໜຶ້ງເຂົ້ານະ ຫຼືວ່າໝໍ້ໜຶ້ງເນາະ ແລ້ວກະຫວດມາ ເພາະວ່າຢູ່ລານຕາເວັນເຮົາເອົາໄວ້. ແລ້ວກະເຮົາແຍກກັນເປັນສອງທີມມື້ນີ້ທຸກຄົນ ໃນຊ່ວງແລງເນາະ. ພານມອງ ແລ້ວກະພານແຫຼ ແລ້ວກະພານເດືອນ ເພິ່ນກະແຍກໄປອີກທາງໜຶ່ງນະ. ສ່ວນນາຍພານ ແລ້ວກະບ່າວເປົາ ບ່າວສັນຍາ ແລ້ວກະທີມງານມາໃໝ່ ໄປອີກທາງໜຶ່ງທຸກຄົນ. ໄປ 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 ທຸບ. ຄົບແລ້ວ ຄົບແລ້ວແນວນະ ໄປໂລດ. ນຶກວ່າມັນເຫົ່າແລ້ວທຸກຄົນ ມັນໄດ້ບັກເວີ. ໂອ້ ມັນແລ່ນຕັດອອກມາ ມັນຫົກໂພດທຸກຄົນເອີຍ ດຽວບໍ່ເຫັນມັນ. ພຸ້ນ ນ້ອງໝາເຮົາໄລ່ໄປໃນພຸ້ນເລີຍ. ໄປ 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 ຕຸບ ຫາໄລ່ແລ່ນພຸ້ນ ຢ່າໄລ່ໝູຫັ້ນ ໄລ່ກໍບໍ່ໄດ້ມັນ. ໄປ ຍ່າງ ຍ່າງ ຫາຂົວພຸ້ນ. ໂອ້ຍ ທຳມາເຮັດແອວອ່ອນ ແອວອ່ອນຢູ່. ເອົາ ຂຶ້ນແລ້ວ ຂຶ້ນແລ້ວ ຫັ້ນເດ້ຮະ ໝາກຕູບໄລ່ຂຶ້ນແລ້ວ. ໂອ້ ຫັ້ນເດ້ ແມ່ນແລ້ວ ແນວນະ. ໃສ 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 ຂຶ້ນໃສ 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 ຂຶ້ນນີ້ບໍ່? ໂອ້ ຂຶ້ນນີ້ ຂຶ້ນນີ້ບໍ່? ພຸ້ນແຫຼະທຸກຄົນ ໂຕບັກໃຫຍ່ເລີຍ ເບີເລີເລີຍ ປະມານສ່ຳໂປ້ງແຂນນີ້ແຫຼະ. ບໍ່ໄດ້ເພາະກະຍັງກັດ ບັກຕູບພຸ້ນເພາະ ນັ່ງໂຊພີ ໄປຫາຕັດໄມ້ຂອງກ່ອນທຸກຄົນ. ນີ້ແຫຼະ ໄມ້ກະຢູ່ໃກ້ໆເຮົານີ້. ຕັດເອົາບໍ່ໃຫຍ່ດອກ ຕັດນ້ອຍໆນີ້ແຫຼະ ເພາະວ່າຕົ້ນໄມ້ມັນກະບໍ່ໃຫຍ່ນະ. ເຮັດບຸນຂອງບ່າວສັນຍາກ່ອນ ບ່າວສັນຍາເປັນຄົນຂຶ້ນ ໃຫ້ເພິ່ນຂຶ້ນຊະ ສ່ວນນາຍພານເປັນໂຕສຳຮອງ. ຈຸກກູມາແລ້ວ ຈຸກກູມາແລ້ວ ພໍ່ໃຫຍ່ຈ່ອຍບໍ່ຢູ່. ດຽວຂ້ອຍຊິຂຶ້ນສົ່ງ ຂ້ອຍຊິຂຶ້ນສົ່ງເຈົ້າເດີ. ຂ້ອຍຊິຂຶ້ນສົ່ງເອງ. ວ່າຊິຂຶ້ນຮອດບໍ່ນາຍພານ? ຮອດຢູ່ດອກ ຂຶ້ນມາ. ຂຶ້ນໄດ້ແຕ່ຕົ້ນງິ້ວກັບຕົ້ນຂາມໄດ້ຂຶ້ນ. ເຈົ້າຫັ້ນໃດ. ເອີຍ. ເຖິງແລ້ວແຕ່ວ່າຊັ້ນ. ເຖິງບໍ່? ເຖິງບໍ່? ເອົາອີກໜ້ອຍໜຶ່ງ. ຮະ? ເອົາອີກໜ້ອຍໜຶ່ງໄດ້ບໍ່? ເອົາອີກໜ້ອຍໜຶ່ງ. ໜ້ອຍໜຶ່ງ ໜ້ອຍໜຶ່ງ. ເອົາ ຂຶ້ນອີກປະມານ ເຖິງບໍ່? ຍັງ 2 ຄືບຄັນຂາ. ເອົາ ເຖິງແລ້ວ. ປາບໍ່? ປາໂລດ. ຈັບແໜ້ນໆເດີ. ເຄີຍບໍ່ ຄ້ອງກະປ້ອມຫັ້ນ? ເຄີຍ ເຄີຍ. ເອົາ ໂອ້ ຖິວນຳອີກວະ. ໂອ້ ມີການຖິວນຳອີກເນາະ. ເອີຍ ເອົາເບິ່ງ ຂ້ອຍຊິເບິ່ງຄົນຖິວນີ້. ໂອ້ຍ ສຳບໍ່ດຶງແນວນັ້ນ. ຈັບຫາງແລ້ວກໍຜິນໜ້າມັນໃສ່ເຈົ້າເດີ. ຈັບຫາງມັນແລ້ວກໍຜິນໜ້າມັນໃສ່ເຈົ້າ. ທຳອິດຫັ້ນ ຂ້ອຍເຫັນມັນຕິດກິນມາແຕ່ພຸ້ນ ທຳອິດ ຕິດກິນມາ ຕິດກິນມາ ເຂົາວ່າກິນແມງກາກນ້ອຍ ມາຮອດນີ້ແລ່ນໄລ່ຂຶ້ນຫັ້ນເລີຍ. ເອົ້າ ຖືວ່າໝານແຕ້ມແລກໃນຕອນແລງຂອງເຮົາແຫຼະທຸກຄົນ. ຖືວ່າກໍບໍ່ໃຫຍ່ປານໃດເນາະ ແຕ່ວ່າເປັນແລ່ນແມ່ໄຂ່ເດ້. ຫ້ວຍ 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 ແມ່ຄອນດິງຕົກລົງມາອີກ. ລົງດີໆ ໃນພະ ກາງເກງບໍ່ໄດ້ຂາດຕິ. ໂອ້ ໄປເຫັນຫຳເຮົານີ້ບຸນຫຼາຍເຕີບເດ້ນາຍພານ. ໂອ້ຍ ເອົາກັນກັບເມຍ 3-4 ປີແລ້ວ ເມຍຍັງບໍ່ເຄີຍເຫັນຫຳເດ້ນີ້ໃດ. ບໍ່ ມີແຕ່ຫຳເຫັນ. ປະມານ 5 ຂີດນະ ບໍ່ເຖິງໂລເນາະ. ນຶກວ່າ ດຽວເບິ່ງຄືໂຕບັກໃຫຍ່ທຸກຄົນ. ເອົາມາຮັບເດີ ຊິໂຍນລົງເດີ. ໄປ ຮັບບໍ່? ຮັບ ຮັບ ຮັບ. ມາ ມາ ມາ. ເອົາ ທາງນີ້ ທາງໃດ? ເຖິງບໍ່? ປະ ນີ້ ໂອ້ ຖືວ່າກະໂຕບໍ່ໃຫຍ່ເນາະ ກະຄືນາຍພານວ່າແຫຼະ ປະມານ 5 ຂີດນະ. ຕ້ອງເຮັດເອເດເລີຍ ຄືຊິໄຂ່ທຸກຄົນ. ໄປທຸກຄົນ ໄປຕໍ່ນະ ຊ້ຳມັນຄ່ຳ. ຕອນນີ້ກະເວລາ 4 ໂມງປາຍ ເກືອບ 5 ໂມງແລ້ວເດ້ ເພາະວ່າຕາເວັນພາດປາຍໄມ້ແລ້ວຕອນນີ້. ເອົ້າ ຖືວ່າໄປລຸ້ນກັນຕໍ່ ຄົບໄດ້ແລ້ວ. ອ້າວ ຄົບແລ້ວທຸກຄົນ. ບໍ່ຮູ້ວ່າມັນຄົບຫຍັງເນາະ ຈັກຊິເປັນໝູ ຈັກຊິເປັນແມງກາບ. ເຮັດຫຍັງສູ? ເບິ່ງ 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 ເບິ່ງ. ໄດ້ແລ້ວ ໄດ້ແລ້ວ. ໂອ້ຍ ນີ້ ນຶກວ່າມັນຄົບໝູທຸກຄົນ. ແມງກາຄືເກົ່າທຸກຄົນ. ໂຕນີ້ໜັກເລີຍ ໄຂ່ເຕັມທ້ອງເລີຍ. ໂອ້ ເອົາ ຖືວ່າເປັນແຕ້ມທີສອງເລີຍ. ພຸ້ນ ນ້ອງໝາເຮົາແຕ່ລະໂຕ ນຶກວ່າມັນຄົບໝູ. ແນວໃສ່ແທ້ມັນຍາດກັນແມງກາກ. ໂອ້ ໂລປາຍ ໄຂ່ເຕັມທ້ອງເລີຍ. ເມື່ອຍ ແລ່ນຂຶ້ນພູຊັນບໍ່ຊັນ. ຂອງມັນເຫົ່າ ເຄີຍເຫັນມັນເຫົ່າແມງກາກຫັ້ນ ມີແຕ່ເຫົ່າ 2 ບາດ 3 ບາດ ມັນກໍເຊົາຫັ້ນນະ. ນີ້ນຶກວ່າໝູນີ້ ມັນຍັນເລີຍ. ທຸກຄົນຄືຊິຮູ້ຈັກເນາະ ລານໂຕນີ້ ນີ້ ຄືລານຕາເວັນທຸກຄົນ ທຳໄຮ່ນະ. ນີ້ ເຮົາກະຊິຂຶ້ນມາເອົາຫວດ ເອົາໝໍ້ໜຶ້ງເຮົາ ເພາະວ່າເຮົາກະພັກຢູ່ຖ້ຳພະລັງພຸ້ນ ແຕ່ວ່າເຮົາຍ້າຍທີ່ພັກນະ ຊ່ວງນີ້ເຮົາບໍ່ໄດ້ຢູ່ຖ້ຳໄຮ່ຄືເກົ່າ. ຕາເວັນກໍຍັງສູງເລີຍ ຖືວ່າເຮົາກໍຊິຄົວເມືອພຸ້ນແຫຼະ ທັບເຮົາຖ້ຳພະລັງພຸ້ນ. ຖືວ່າມາຊ່ວງແລງນີ້ກະພໍສອງອັນນະທຸກຄົນ ແລ້ວກະໝູນີ້ກະພໍສອງໂຕຄືກັນເນາະ ແຕ່ວ່າບໍ່ໄດ້ທັບນະ. ໂຕໜຶ່ງຫັ້ນບ່າວສັນຍາດຽວເຫັນໂຕມັນ ສ່ວນນາຍພານກໍບໍ່ເຫັນດອກ. ມັນກໍແລ່ນບໍ່ໄວດອກ ບ່າວສັນຍາວ່າ ມັນຄ່ອຍແລ່ນໄປ. ຖືວ່າເຮົາມາຮອດທີ່ພັກເຮົາແລ້ວທຸກຄົນ ທີ່ເຮົາເຄີຍພັກນະ ເວົ້າແຫຼະເນາະ ພັກກັບພໍ່ໃຫຍ່ຈ່ອຍຢູ່ນີ້ແຫຼະ ຄືວ່າສາມເທື່ອແລ້ວພັກຢູ່ນີ້ ເທື່ອທີສາມບໍ່ໝານທຸກຄົນເນາະ. ເທື່ອທີສາມເຮົາມາຫ້າຄົນ ແລ້ວກໍພານໃຫຍ່ແມ່ທັບກຸ້ງ ບໍ່ໝານ ໝານແມງກາກໂຕດຽວ ເທື່ອທີສາມ. ຖືວ່າງວດນີ້ເຮົາກໍບໍ່ໄດ້ພັກນະ ເຮົາກໍຊິມາເອົາເຄື່ອງເອົາຂອງເຮົາ ເຂົ້າເບິ່ງເຄື່ອງກ່ອນທຸກຄົນ. ອຸປະກອນເຮົານີ້ກໍຍັງຄົບເບິດທຸກຄົນ ຫວດໝໍ້ໜຶ້ງ ເຂົ້າສານເນາະ. ເອົາ ພຸ້ນແຫຼະ ເຮົາກໍຊິເອົາເມືອຖ້ຳພະລັງຄືນາຍພານວ່າພຸ້ນ. ຖືວ່າອາກາດຍາມແລງໆນະ 5 ໂມງແລງຕອນນີ້. ຕອນນີ້ກະຕາເວັນຄ່ຳແຮງນະທຸກຄົນ 6 ໂມງເຄິ່ງແຫຼະຕອນນີ້. ພຸ້ນແຫຼະ ເຮົາກໍຊິເລາະເມືອທັບເຮົາ. ຂີ້ຟ້າກໍແດງໆເດ້ທຸກຄົນ ຄືຝົນຊິຕົກນີ້. ນາຍພານ ແມ່ນບໍ່ຈັນພານະຮະ? ຮະ ໃສ ຈັງຫວະນີ້ແຫຼະ ຈັນພາອີ່ຫຼີ ຊິແມ່ນຫັ້ນແຫຼະ. ໂອ້ ງາມຂະໜາດເນາະ ຂີ້ຟ້າເນາະ ຂີ້ຟ້າລົມໄດ້ແນວນີ້. ຕອນນີ້ເຮົາກະມາຮອດທັບເປັນທີ່ຮຽບຮ້ອຍທຸກຄົນເດ້ ຄືທີມງານເຮົາກໍມາເດ້ທຸກຄົນ ພານໝອງເນາະ ແລ້ວກໍພານແຫຼ ພານເດືອນມາ. ໂອ້ ວ່າເພິ່ນຊິໝານຫຍັງແດ່ ໝານແຕ່ກົບໄດ້ 10 ປາຍເອີຍ. ຮະ ໄດ້ກົບ 10 ປາຍພຸ້ນ ໄດ້ກົບ 10 ປາຍ. ໂອ້ ວ່າມັນຕົກໂບກ ເຮົາໃຈດີເລີຍໄປຊ່ອຍມັນຂຶ້ນນະ ສາມຄົນເຮົາ ໄປຊ່ອຍກົບ ໄປຊ່ອຍກົບຂຶ້ນຈາກໂບກ. ໂອ້ ຜູ້ໃດໄດ້ມື ເປັນມືກ້າວຊ່ອຍກົບນີ້ ເບິດສາມ ເບິດສາມ. ນີ້ ນີ້ທຸກຄົນ ນີ້ກໍຄືໄຂ່ມັນນະ. ຈັກໜ່ວຍນາຍພານ? 15 15 ເປົາ 15 ໜ່ວຍທຸກຄົນ. ນີ້ກໍຄື ໄຂ່ລວມເບິດມີແຕ່ 14 ເນາະ ໄຂ່ອັນໃດ? ອີກໜ່ວຍໜຶ່ງເອົາຕົ້ມສຸກແກງກັບປາ. ເພາະວ່າຄົນໜຶ່ງສອງໜ່ວຍ. ຂີກໜ່ວຍໜຶ່ງ ເຈັດຄົນກໍ 14 ນີ້ ຂີກກໍຂີກໜ່ວຍຂາວໆນີ້. ແກງກັບປາ. ເອົາໄປ ດຽວຂ້ອຍຊິຂົ້ວໃສ່ມັນ. ໂອເຄ ໂອເຄ ປີ້ງແລ້ວກໍຊິກ້ອຍທຸກຄົນ. ກ້ອຍນີ້ກໍບໍ່ຍາກນະ ໝາກສົ້ມ ເພາະວ່າຮັງມົດແດງແຖວນີ້ກໍມີນີ້ ບ່ອນບ່າວສັນຍານັ່ງນີ້. ທີມງານເຮົາກໍສີກແລ່ນກ້ອຍນະ ຜູ້ຊອຍກໍຊອຍ ຜູ້ສີກກໍສີກນະ. ຖືວ່າອາຫານເກີດອີກມື້ໜຶ່ງເນາະ ມື້ສອງຂອງເຮົາເລີຍນີ້. ມື້ວານນີ້ກໍເກີດເນາະ ທັງໝູທັງແລ່ນມື້ວານນີ້. ມື້ນີ້ບໍ່ໝານໝູ ມື້ນີ້ໝານແຕ່ແລ່ນ ຍັງແຕ່ໝູ ໝູຖອກນະ ຍັງແຕ່ໝູຖອກໃຫຍ່ ຍັງບໍ່ທັນໄດ້ໃຫ້ຮັບນ້ອງໃໝ່ເຮົານີ້. ແມ່ນໆ ມື້ອື່ນເນາະ. ມື້ອື່ນ ບາງທີໄດ້ຖອກໃຫຍ່ບໍ່ຈັກມື້ອື່ນ. ຫົວທາວີບໍ່ນີ້? ບໍ່ຢາກຄົນໃດ. ມັນບໍ່ຢາກຄັກເດ້. ມັນເປັນແນວໃດ? ມັນແດງ ແດງ. ເຮົາມັກກິນມັນເຮົາ ເອົາຫົວດຽວ ເບິດເບຍເບິດສອງສາມຫົວບໍ່ເບິດເດ້ລາວວ່າ. ບໍ່ແລ່ນໃສ. ຜູ້ໃຫຍ່ກິນລາວ ຄ່ອຍແງະ ຄ່ອຍແງະຢູ່ຫັ້ນ. ບໍ່ຄືໄວລຸ້ນກິນໄດ້ນະ ໄວລຸ້ນກິນນີ້ເກງ ບໍ່ໄດ້ເກງໃຈເຈົ້າ. ບັດໄຂ່ມັນເດ້ຊະ. ໂອ້ ຜ້າເຫຼືອມບໍ່ ເອົາມາຈີ່ໃໝ່ອີກ ມັນບໍ່ສຸກ. ອັນນີ້ຄືຫົວມັນນະ ນີ້ ຄັກເລີຍ ກິນຫົວມັນນີ້. ສິບຫົວເຕົາ ເຮົາຊິຕົ້ມໃສ່ຕົວໃດແຫຼະ? ເອົາແຫຼະ ບໍ່ ຂ້ອຍອີນີ້ໃສ່ແຫຼະ ຂ້ອຍກະຊິອັນນັ້ນດຽວ. ລົ້ມຢູ່ບໍ່ແຫຼະນາຍພານ? ເອີ ມົດແດງບໍ່ຢາກພໍ້ເນາະ. ໄດ້ແລ້ວບໍ່? ໂອ້ຍ ໃກ້ຊິໄດ້ສຳເລັດແລ້ວໄດ໋ນີ້. ເບິ່ງ ຊີມເບິ່ງກ່ອນ ສີມືພານໝອງນີ້ ລ້າງຢູ່ບໍ່ເດມື້ນີ້? ໂອ້ ແນວນັ້ນບໍ່? ມັນຄືວ່າບໍ່ຫຼາຍນາຍພານ. ຄືບໍ່ໃສ່ອີກ? ຍັງລອດມາກສະໜາມ. ມັນຄາຄໍ ນົວແລ້ວນາຍພານ ມີແຕ່ວ່າເພີ່ມສົ້ມອີກໜ້ອຍໜຶ່ງ ແຕ່ມັນບໍ່ສົ້ມ. ເປັນຈັ່ງໃດ? ເອົາເບິ່ງ. ຄວາມເຜັດນີ້ກໍຄັກ ຖືວ່ານົວແລ້ວ. ເອົາແນວນັ້ນບໍ່? ໂອ້ ມັນກໍແຕກເບິດແລ້ວໝູແດງບັດນີ້. ໄປເອົາທາງປາຍພຸ້ນ ໄປຍັງທາງມັນດົມພຸ້ນ. ໂອ້ຍ ຍໍໆໆໆ ຫາບັກສົ້ມບໍ່ຍາກນະ ທີມງານເຮົານີ້. ເອົາ ເອົາແກ້ວ ເອົາແກ້ວ ພານທອງໃຫຍ່ ໝໍມາກໍໄດ້ ມາໃສ່ກໍແນວໃດກໍແນວໃດ ຈະຖິ້ມໝໍໄດ້ພານເນາະ. ໃຊ່ເດ້ ຍື່ນໃຫ້ທ່ານອັນນັ້ນເລີຍ ຍື່ນໃຫ້ລາວເລີຍ ໝໍນາຍພານ. ໃຊ່ເດ້ ຮັງມັນ ຍື່ນໃຫ້ລາວ ຍື່ນໃຫ້ລາວ. ເອົາ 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 ມັນຊິຄູ່ເບິດເດ້ ຢ່າເພິ່ນ ຢ່າເພິ່ນ. ມີແຕ່ແມ່ດຳ ແມ່ເປັງມັນບໍ່? ນີ້ກັບເຂົ້າເຮົາ ອຸດົມສົມບູນຄືເກົ່າທຸກຄົນ ກໍຄືກ້ອຍແລ່ນເນາະ ກ້ອຍແລ່ນທີ່ເຮົາໄລ່ມາຕອນຄ່ຳນີ້ແຫຼະ. ແລ່ນກໍແລ່ນແມ່ໄຂ່ທຸກຄົນ ໄຂ່ 15 ໜ່ວຍນະ ກໍຜູ້ໃດຖືກຜູ້ລະສອງເນາະ ແລ້ວກໍໜ່ວຍໜຶ່ງກໍໃຫ້ອາຍະເຮົາ. ມາ ມາທຸກຄົນ ກິນເຂົ້ານຳກັນ ເຂົ້າແລງ ອາຫານເຮົາສົມບູນ ໄຂ່ແລ່ນກໍຜູ້ລະສອງໜ່ວຍ. ເບິ່ງ ກິນໄຂ່ກ່ອນ. ຄັກເດີໄຂ່ແລ່ນ. ເບິ່ງ ຍັງຂອງໃຜແດ່ນີ້? ຍັງຂອງຂ້ານ້ອຍນະ. ຂອງເຈົ້າຍັງບໍ່? ກິນເລີຍໂຕ. ພໍແລ້ວບໍ່? ເຈົ້າໄວ້ເດວະ. ກິນແຕ່ເຫິງຄືໄປໄວແທ້. ຕົ້ມ ບໍ່ຕົ້ມ ເພຫຼາຍໂພດ. ໝໍ້ທອງເຫຼືອງນີ້ ໂອ້ ແລ່ນໃສ່ຂະໜາດໝໍ້ທອງເຫຼືອງ. ສຸດຍອດ. ເບິ່ງ ສິບບັນຊາຫ້າບັນດື ປີນີ້ກຳລັງໄດ້ກິນໄຂ່ແລ່ນໜ່ວຍໃຫຍ່ໆ. ມັນຄືກວດເນາະ. ມັນກຳລັງຊິກວດວາງໄຂ່. ນ້ອງໝາເຮົາໄປເຈີກ່ອນ. ເອີຍ ໂອ້ ໄປໃຫ້ເບິ່ງ. ເອົາລະ ເບິ່ງນະ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ. ເອົາ ຂອບໃຈຫຼາຍໆທຸກຄົນ.